ມະການເຮົາກຳລັງຈັດສັນເພື່ອຄວາມເປັນລະບຽບ. ຍາດໂຍມເນາະ ກໍຈະເລີນພອນໄດ້ຫຍັບໆ ໃຫ້ຄູບາອາຈານເພິ່ນໄດ້ຍ່າງນຳໜ້າ ພະອາຈານກີ້ ຫຍັບໆ ໃຫ້ເພິ່ນໄດ້ເດີ. ເຮົາຈະ ຫົວໜ້າຫ້ອງການໄດ້ຕໍ່ໄປນີ້ ຕອນທ້າຍເນາະ ຫົວໜ້າຫ້ອງການ ປກສ ແຂວງ ຄູບາອາຈານ. ອັນນີ້ກໍບັນຍາກາດເນາະ ແຫ່ປາສາດເຜິ້ງ ເອົາ ຍາດໂຍມເນາະ ຢູ່ບຸນພະທາດອີ່ງຮັງ ຕອນນີ້ຄູບາອາຈານ ແຂວງສະຫວັນນະເຂດ ທາງດ້ານໃນຈະເປັນຄະນະ ປກສ ແຂວງ ທາງດ້ານນອກ ບັນຍາກາດ ອີກ ເຂົາເອີ້ນວ່າສອງມຸມເນາະ ທາງດ້ານໃນພະທາດ ບັນຍາກາດຮອບ ແລະກະພະທາດອີ່ງຮັງ ໃນບໍລິເວນພະທາດທາງດ້ານນອກນີ້ເນາະ ນອກພະທາດນີ້ກໍຈະເປັນຄູບາອາຈານ ທັງນຳພາໂດຍທ່ານ ຄອມສຸກ ທີ່ມາຈາກເນາະ ປະທານ ອປສ ນະຄອນໄກສອນ ພົມວິຫານ ພ້ອມດ້ວຍຍາດ ອັນນີ້ກໍຂະບວນເນາະ ອອກຕົນຍາດໂຍມກຳລັງແຫ່ປາສາດເຜິ້ງ ກຳລັງເລີ່ມເຄື່ອນ ກຳລັງເລີ່ມເຄື່ອນເນາະ ບັນຍາກາດເຕັມ ເອົາ ຊ່ອຍກັນເນາະ ເຈົ້າໜ້າທີ່ເຮົາຕອນນີ້ ຊ່ອຍໆກັນ ເພື່ອຄວາມເປັນລະບຽບ ອອກຕົນຍາດໂຍມກໍຫຼາຍມື້ນີ້ ເພື່ອຄວາມເປັນລະບຽບ ເພື່ອຄວາມຈົບງາມ ຍາດໂຍມກໍບໍ່ໃຫ້ສັບສົນກັນເນາະ. ກະສຳລັບສຽງ ນີ້ເນາະ ບັນຍາກາດເນາະ ດີເນາະ ສຽງ ເຕັມຢູ່ນີ້ ບັນຍາກາດ ເອົາຂຶ້ນອີກກໍໄດ້ເນາະ ເອົາສຽງ ບັນຍາກາດພໍດີເຕັມ ອອກຕົນຍາດໂຍມກໍຫຼາຍໆ ບັນຍາກາດຫຼາຍໆ ນີ້ແຫຼະບັນຍາກາດອ້ອມໆ. ໂອ ເອຫິປັດສິໂກ ໂອຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິຕັງ ຈັດຕາລິ ປຸລິສາ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ປາສາດເຜິ້ງ ນີ້ກໍປາສາດເຜິ້ງເນາະ ປາສາດເຜິ້ງ ເຈົ້າພາບ ແຕ່ລະເຈົ້າພາບ ກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ມາກໜ້າຫຼາຍຕາ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວທິຕັບໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາ ສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສາຍຸຄານິ ອັດຖະ ປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະມະສາລະທິ ສັດຖາ ເທວະມະນຸດສານັງ ພຸດໂທ ບາດ ແລ້ວກໍໄດ້ອອກຈາກ 40 ພັນກີບ ໄດ້ອອກປົກເສ 100,000 ກີບເນາະ ໄດ້ອອກກັບ 100,000 ກີບ ສາທຸ ເພື່ອອະນຸໂມທະນາບຸນນຳເຈົ້າພາບເຈົ້າສັດທາເດີ ທີ່ໄດ້ສ້າງບຸນສ້າງກຸສົນເນາະ ໄດ້ອອກແກ້ວ 50 ພັນກີບ ສາທຸ ໄດ້ລົງລາຍຊື່ລາຍນາມເຈົ້າພາບເຈົ້າສັດທາເນາະ ທີ່ມາຝາກຊື່ເປັນບຸນພາລະເປັນບຸນຊັບ ເອົາສັດໄທຕໍ່ ທີ່ມາໄດ້ໄປໃນວັດ ມາຕໍ່ເອົາສັດໄທໄປ ເອົາສັດໄທອອກໄປ ເຮົາກໍໄດ້ບຸນສັດທາໄປໃນຕົວເຮົາ ຢູ່ໃນເພື່ອນສ່ວນທາຍາດ ປະຕິບັດກັບເພື່ອນໄປ ຕະຫຼອດພົບຕະຫຼອດຊາດເນາະ. ຄົບສາມຮອບເນາະ ຄົບສາມຮອບແລ້ວເດີບັດນີ້. ຍາດໂຍມເດີ ກໍບໍ່ທັນແລ້ວເດີ ກໍຈະເລີນພອນໄດ້ຍັບໆອອກ ບັນຍາກາດມອບໃຫ້ຕົ້ນຍາດໂຍມ ນັ່ງຢູ່ເດີ ເດີຍາດໂຍມເດີ ເພື່ອທີ່ຈະໄດ້ກ່າວຄຳຖວາຍ ນິມົນທາງຍາທ່ານປະທານ ອປສ ແຂວງ ແລະກໍພ້ອມດ້ວຍປະທານທີ່ປຶກສາ ແລະກໍພ້ອມດ້ວຍຄະນະ ອປສ ແຂວງທຸກອົງເນາະ ໄດ້ມີຄຳວັນທາພະທາດອີກຄັ້ງອີກລອບເນາະ ບູຊາດອກເຜິ້ງ ບູຊາດອກໄມ້ ເອົາ ຍາດໂຍມເດີ ຈະເລີນພອນເນາະ ໄດ້ຍັບໆອອກມາເນາະ ຍັບໆອອກມາ ນັ່ງຢູ່ທາງກາງເດີ່ນເນາະ ຢູ່ທາງນີ້ແຫຼະນະ ໃນເດີ່ນ ຍາດໂຍມນັ່ງເລີຍເນາະ ຈະເລີນພອນ ທາງດ້ານໃນບໍລິເວນຂອງພູມມະລຽນນີ້ເນາະ. ເອົາ ຍາດໂຍມ ຕອນນີ້ຄົບສາມຮອບແລ້ວເນາະ ຈະເລີນພອນ ໄປພາກັນນັ່ງລົງເດີ ຍາດໂຍມເດີ ພາກັນນັ່ງລົງເລີຍ ພາກັນນັ່ງລົງເລີຍເດີ ດຽວຊິເຂົ້າໄປ ມັນຊິບໍ່ແລ້ວຈັກເທື່ອໄດ໋ບັດນີ້ໄດ໋. ເອົາ ຍາດໂຍມ ຈະເລີນພອນເນາະ ຖ້າໄດ້ຍິນສຽງແລ້ວ ຈະເລີນພອນໄດ້ ຖອຍໆອອກເນາະ. ພໍແລ້ວ ຕອນນີ້ຄົບສາມຮອບແລ້ວເນາະ ຕອນນີ້ເນາະ ຍາດໂຍມ ເພາະວ່າອີງໃສ່ຄົນຫຼາຍເນາະ ຄືວ່າຄູບາອາຈານເພິ່ນແຫ່ຄົບສາມຮອບແລ້ວ ຍາດໂຍມເຮົາກະຈະເລີນພອນໄດ້ໂຈະເນາະ ໂຈະໃນການແຫ່ອ້ອມ ນິມົນເຂົ້າໃນກັນໜ້ອຍເນາະ ຄູບາອາຈານ ຄູບາອາຈານເນາະ ກັນໜ້ອຍເນາະ. ເອົາ ຍາດໂຍມເດີ ຈະເລີນພອນເນາະ ໄດ້ນັ່ງລົງອີກເທື່ອໜຶ່ງເນາະ ປັກໃສ່ສຽງເລື້ອຍໆເດີບາດນີ້ໄດ໋. ຈະເລີນພອນຍາດໂຍມ ກະລຸນາເນາະ ຢຸດ ສະຕັອບ ໃນການຍ່າງເນາະ. ເວົ້າພາສາລາວບໍ່ເຂົ້າໃຈກໍໃຊ້ພາສາອັງກິດບາດນີ້. ເອົາ ຢຸດ ສະຕັອບ ຢຸດ ສະຕັອບ. ສຳລັບແຂກການນຳເນາະ ທັງຂັ້ນແຂວງ ຂັ້ນນະຄອນ ໃນຮອບບໍລິເວນທາງດ້ານໃນກໍສະຫງວນໃຫ້ທາງບັນດາການນຳເນາະ. ສຳລັບຄູບາອາຈານເນາະ ຂ້ານ້ອຍເນາະ ນິມົນເນາະ ທັງນຳພາໂດຍພະອາຈານພອນສຸກ ພິມມະຈັກ ປະທານ ອບສ ນະຄອນໄກສອນພົມວິຫານ ໄດ້ນຳພາຄະນະສົງເນາະ ທີ່ໄດ້ແຫ່ອ້ອມບໍລິເວນກົມມະລຽນເນາະ. ນິມົນເຂົ້າໃນເລີຍຂ້ານ້ອຍເນາະ ຄູບາອາຈານ ນິມົນເຂົ້າໃນເລີຍຂ້ານ້ອຍ ຄູບາອາຈານເນາະ. ເອົາ ສຳລັບຍາດໂຍມເດີ sit down please sit down sit down ນັ່ງລົງຍາດໂຍມ ຈະເລີນພອນ ນັ່ງລົງຍາດໂຍມເດີ. ທາງພຸ້ນຄືຊິບໍ່ ສຽງຄືຊິບໍ່ຮອດເນາະ ສຽງຄືຊິບໍ່ຮອດ ເພິ່ນກໍເລີຍບໍ່ໄດ້ຍິນ. ເອົາ ຍາດໂຍມຈະເລີນພອນເນາະ ໄດ້ນັ່ງລົງ ເພື່ອລໍຖ້າກ່າວຄຳບູຊາອີກລອບໜຶ່ງເນາະ. ເພາະວ່າເມື່ອກີ້ນີ້ເຮົາໄດ້ຖວາຍໄປແລ້ວ ເຮົາກໍຈະໄດ້ມີພິທີກ່າວອີກ. ຂໍອະນຸຍາດຂ້ານ້ອຍ ກາບນິມົນພໍ່ແມ່ຄູບາອາຈານເຂົ້າມາດ້ານໃນເດີຂ້ານ້ອຍເດີ ໄດ້ວັນທາພະທາດພ້ອມພຽງກັນ ທັງພະມະຫາເຖລະ ແລະກະການນຳພັກລັດເນາະຂ້ານ້ອຍ ຈະເປັນປະທານໂດຍພະເດດພະຄຸນຍາທ່ານໃຫຍ່ ປານ ສຸພັນໂທ ປະທານ ອບສ ແຂວງ. ເອົາ ກະຕອນນີ້ເນາະ ທາງຄະນະສົງກຳລັງເຂົ້າໄປໃນລອບບໍລິເວນພະທາດເນາະ ກະທາງເຈົ້າໜ້າທີ່ເຮົາເນາະ ກະສະຫງວນໃຫ້ເພິ່ນຍ່າງເຂົ້າໄປເນາະ. ສຳລັບຍາດໂຍມເດີ ທາງເຈົ້າໜ້າທີ່ເຮົາກະຊ່ອຍປະຊາສຳພັນຊ່ອຍກັນເນາະ ເພື່ອທີ່ຈະໃຫ້ເພິ່ນນັ່ງລົງ ແລ້ວກະເພື່ອຄວາມເຄົາລົບພະທາດເນາະ ອີກຄັ້ງເນາະ. ເອົາ ຂໍອະນຸຍາດເນາະ ກະສັດທາຍາດໂຍມເຮົາກໍພາກັນນັ່ງລົງເດີ. ນັ່ງລົງກ່ອນ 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 ໃຫ້ພໍ່ແມ່ຄູບາອາຈານເຮົາໄດ້ພາກັນ ບໍ່ເປັນຫຍັງ ບໍ່ເປັນຫຍັງ ຜູ້ຍ່າງກໍຍ່າງ ຜູ້ໄຫວ້ກໍໄຫວ້ ແຕ່ວ່າໃຫ້ມັນໄດ້ອັນນັ້ນເນາະ. ມົນພໍ່ແມ່ຄູບາອາຈານເຮົາ ພະເດດພະຄຸນພະທ່ານສົມບູນໄດ້ ແດ່ທ່ານເອງຮັງຂອງຄະນະ ອບສ ແຂວງ ອບສ ນະຄອນ ຕະຫຼອດຮອດການນຳຂັ້ນແຂວງ ກໍເປັນອັນເສັດພິທີເນາະ. ກໍມີແຕ່ທາງສັດທາຍາດໂຍມພຸດທະບໍລິສັດທົ່ວແຂວງສະຫວັນນະເຂດເຮົາ ຈາກຕ່າງແຂວງແດ່ ຕ່າງເມືອງແດ່ ຕ່າງປະເທດແດ່ ໄດ້ໄຫວ້ພະສັກກາລະບູຊາເຄື່ອງກິຍະບູຊາຕ່າງໆ ມີຂັນໝາກເບັງ ມີເປັນບຸນເປັນກຸສົນ ເປັນຄຸນງາມຄວາມດີ ກໍອະທິຖານລະນຶກໃຫ້ມາສູ່ຈິດສູ່ໃຈເຮົາ. ເອົາ ເວທີທາງອັນນັ້ນເນາະ ພິທີກອນເຮົາມີອີ່ຫຍັງກໍປະກາດຕື່ມເລີຍ. ອາໂລ ເອົາ ກະຂໍປະກາດເນາະ ມື້ອື່ນເຊົ້າເດີ ມື້ອື່ນເຊົ້າມີການຕັກບາດ 108 ອົງເນາະ ມື້ອື່ນເຊົ້າ ຍາດໂຍມເນາະ ຈະເລີນພອນໄດ້ມາຮ່ວມຕັກບາດນຳກັນ. ແລ້ວກະສຳລັບມື້ອື່ນເນາະ ກະຊິມີເວລາ 5 ໂມງເຊົ້າເນາະ ຈະໄດ້ມີພິທີເປີດປະຕູທາດ ຖວາຍທານແດ່ພະສົງເນາະ ແລ້ວກະຈະເລີ່ມຕົ້ນໃນເວລາ 7 ໂມງເນາະ ຈະໄດ້ມີການພິທີຕັກບາດ 108 ອົງໃນມື້ເຊົ້າ. ເອົາ ຍື່ນເຂົ້າເດີ ຄ່ອຍໆຍື່ນເຂົ້າເອົາເດີເຈົ້າ. ເອົາ ກະຕອນນີ້ເນາະ ກະສຳລັບເນາະ ພິທີໃນຕອນເຊົ້າເວລາ 5 ໂມງ 00 ນາທີເນາະ ຈະໄດ້ມີພິທີເປີດປະຕູທາດ ຖວາຍທານແດ່ພະສົງ ແລະກະໝາກໄມ້ເກົ້າຢ່າງ ບູຊາແດ່ອົງພະທາດອິງຫັງເນາະ ແລະກະເວລາ 6 ໂມງ 30 ນາທີ ເຕົ້າໂຮມພະສົງສາມະເນນ ແຂກການນຳ ແລະກະອອກຕົນຍາດໂຍມເນາະ ແລະກະເວລາ 7 ໂມງກໍຈະໄດ້ມີພິທີໃນການຕັກບາດ. ອັນນີ້ກໍເພື່ອຄວາມຄວບຄຸມ ແລະກໍເພື່ອຄວາມເປັນລະບຽບຮຽບຮ້ອຍ ແລະກໍເພື່ອໃຫ້ວັດຖຸອຸປະກອນເນາະ ທີ່ເຮົານຳມາບໍ່ໃຫ້ຕົກເຮ່ຍເສຍຫາຍ. ທາງເຈົ້າໜ້າທີ່ເຮົາເດີເນາະ ຂໍຄວາມຮ່ວມມືນຳ ໃຫ້ຄວບຄຸມເນາະ ຕອນນີ້ທາງບັນດາຍາດໂຍມເນາະ ຜູ້ທີ່ຖືຂອງມີຄ່າມາ ບໍ່ວ່າຈະເປັນໂທລະສັບ ເປັນກະເປົາເງິນກະເປົາຄຳເນາະ ຂອງມີຄ່າຕ່າງໆ ຕ້ອງໄດ້ຄວບຄຸມກັນເນາະ ເພື່ອບໍ່ໃຫ້ຕົກເຮ່ຍເສຍຫາຍນີ້ກະເນາະ ເພື່ອຄວາມປອດໄພຂອງມວນຊົນເຮົາ. ເຮົາກໍຂໍອະນຸໂມທະນາບຸນນຳ ພະສົງພ້ອມດ້ວຍອອກຕົນຍາດໂຍມວັດເຄືອເຂົາກາດເນາະ ມີຕົ້ນສອງຕົ້ນ ຖວາຍອົງພະທາດລວມປັດໄຈ 700,000 ກີບກັບ 40 ບາດເນາະ ແລ້ວກໍພໍ່ອອກວັນນະເລດ ສຸວໍລະວົງເນາະ ກໍໂມທະນາບ້ານນາເລົານີ້ກໍໂມທະນາມາອີກ 200,000 ກີບ ສາທຸ ເພິ່ນ ອັນນີ້ທາງນະຄອນເນາະ ທັງແຂກການນຳ ແລະກໍທັງບັນດາຄະນະນັກທຸລະກິດຍິງເຮົາເນາະ ໄດ້ຮັບຜິດຊອບອາຫານຂຶ້ນໂຕະ 20 ໂຕະ ຖວາຍສຳລັບພະສົງມື້ອື່ນເຊົ້າເນາະ ແລ້ວກໍມີຊາລາເປົາ 500 ກ້ອນ ເຂົ້າຈີ່ປາເຕ 200 ກ້ອນ ແລ້ວກໍມີກາເຟຮ້ອນເນາະ ເພິ່ນຊິມາຖວາຍພະສົງໃນມື້ອື່ນເຊົ້າ ອັນນີ້ກໍຂໍອະນຸໂມທະນາບຸນນຳບັນດາທ່ານທີ່ມີເຈດຕະນາສັດທາເນາະ ທີ່ມາຮ່ວມຖວາຍທານໃນຕອນເຊົ້າມື້ອື່ນເນາະ ເຊິ່ງມື້ນີ້ຍາດໂຍມທັງຫຼາຍ ວັດທະນະທຳຫຼາຍຊົນເຜົ່າລ້ຳເລີດ ແຫຼ່ງກໍ່ເກີດໄດໂນເສົາ 100 ລ້ານປີ ປູຊະນີຍະສະຖານ ພະທາດອີງຮັ່ງງາມສະຫງ່າ ສົມນາມວ່າຖິ່ນກຳເນີດວີລະບຸລຸດແຫ່ງຊາດລາວເນາະ ຖືວ່າມື້ນີ້ເຮົາມາ ມີຢູ່ສາມໄຫວ້ເນາະ ມີຢູ່ສາມໄຫວ້ ສະຫວັນນະເຂດເຮົາ ມີຢູ່ສາມໄຫວ້ ໄຫວ້ຫຍັງແດ່ເນາະ ມາສະຫວັນ ໜຶ່ງ ໄດ້ໄຫວ້ພະທາດອີງຮັ່ງ ສອງ ໄດ້ໄຫວ້ພະທາດພູນ ສາມ ຫໍພະໄຕປິດົກເນາະ ແມ່ອອກ ສຳລັບຄະນະກຳມະການຮັບຂັນໝາກເບັງເນາະ ເພິ່ນແບ່ງແຕ່ງຕັ້ງກັນລຽບຮ້ອຍເນາະ ສຳລັບຜູ້ທີ່ຖືກແຕ່ງຕັ້ງເນາະ ຂໍນິມົນທັງມີຝ່າຍພະສົງ ມີ ເອົາພິທີມັດແຂນ